ແຕ່ກ່ອນທີ່ຈະໄປຕິດຕາມລາຍລະອຽດຂອງຂ່າວ, ມາທີ່ພິທີມອບຮັບໃບທະບຽນແນວພັນເຂົ້າສົ່ງເສີມໃໝ່ ຫອມກະເສດນາບົງ 50 ທີ່ທົນທານຕໍ່ກັບການປ່ຽນແປງຂອງສະພາບແວດລ້ອມ, ໂດຍສະເພາະກໍແມ່ນທົນທານຕໍ່ກັບໄພນ້ຳຖ້ວມ ແລະ ທົນທານພະຍາດໃບໄມ້ ລະຫວ່າງກົມປູກຝັງຕາງໜ້າກະຊວງກະສິກຳ ແລະ ສິ່ງແວດລ້ອມ ແລະ ຄະນະກະເສດສາດ ມະຫາວິທະຍາໄລແຫ່ງຊາດ ກະຊວງສຶກສາທິການ ແລະ ກິລາ. ພິທີມອບຮັບແນວພັນເຂົ້າໄດ້ຈັດຂຶ້ນໃນທ້າຍອາທິດທີ່ຜ່ານມາ ຢູ່ຄະນະກະເສດສາດນາບົງ ເມືອງໄຊທານີ ນະຄອນຫຼວງວຽງຈັນ ໂດຍການກ່າວມອບຂອງທ່ານນາງ ພອນທິບ ສົມມະນີ ຮອງຫົວໜ້າກົມປູກຝັງ ແລະ ຮັບໂດຍຮອງສາດສະດາຈານປະລິນຍາເອກ ວັນນະພອນ ພຸດທະນາ ວ່າການແທນຄະນະບໍດີຄະນະກະເສດສາດ, ໂດຍການເຂົ້າຮ່ວມຂອງທ່ານ ສີປະໄພ ໄຊສົງຄາມ ຫົວໜ້າຫ້ອງການກະຊວງກະສິກຳ ແລະ ສິ່ງແວດລ້ອມ, ຮອງສາດສະດາຈານປະລິນຍາເອກ ສິນທະວອນ ດາລາວົງ ຮອງອະທິການບໍດີມະຫາວິທະຍາໄລແຫ່ງຊາດ, ປະລິນຍາເອກ ອຳມາລີ ນໍລິນ ຮອງຫົວໜ້າກົມການສຶກສາຊັ້ນສູງ ກະຊວງສຶກສາທິການ ແລະ ກິລາ, ມີຕາງໜ້າກົມຈັດຕັ້ງ, ກົມປູກຝັງ, ສະຖາບັນຄົ້ນຄວ້າກະສິກຳ, ປ່າໄມ້ ແລະ ພັດທະນາຊົນນະບົດ ພ້ອມດ້ວຍຄູອາຈານ ແລະ ນັກສຶກສາເຂົ້າຮ່ວມ. ການມອບໃບທະບຽນໃນຄັ້ງນີ້ເປັນການຕ້ອນຮັບວັນສ້າງຕັ້ງຄະນະກະເສດສາດຄົບຮອບ 50 ປີ, ທັງເປັນການຜະລິດເພື່ອຄ້ຳປະກັນສະບຽງອາຫານ ແລະ ຜະລິດເປັນສິນຄ້າ. ແນວພັນເຂົ້າສົ່ງເສີມໃໝ່ ຫອມກະເສດນາບົງ 50 ເປັນເຂົ້າທີ່ມີຄວາມທົນທານຕໍ່ການປ່ຽນແປງຂອງສະພາບແວດລ້ອມ, ທົນທານຕໍ່ກັບສະພາບນ້ຳຖ້ວມ, ທົນທານຕໍ່ພະຍາດໃບໄມ້ ແລະ ເປັນແນວພັນເຂົ້າໜຽວທີ່ມີລັກສະນະເດັ່ນ, ມີລຳຕົ້ນເຕ້ຍ ແລະ ແຂງແຮງດີ, ສາມາດເຮັດໃຫ້ຜົນຜະລິດໄດ້ດີ, ສາມາດປູກໄດ້ທັງນາແຊງ ແລະ ນາປີ ແລະ ທີ່ສຳຄັນປູກໄດ້ທຸກເຂດໃນທົ່ວປະເທດ ເຊັ່ນ ພາກກາງ, ພາກໃຕ້ ແລະ ຍັງສາມາດປູກໄດ້ໃນບາງເຂດຂອງພາກເໜືອພາຍໃນປະເທດເຮົາຕື່ມອີກ.